ສຳລັບດຽວນີ້ຕູ້ວັງກໍຊິມາແນະນຳວິທີການກວດເບິ່ງວ່າເຟສຂອງເຮົາຖືກຜູ້ໃດແຮັກເຂົ້າ, ຖືກຜູ້ໃດເຂົ້າສູ່ລະບົບເນາະ ແລ້ວກໍຈະອອກຈາກລະບົບຂອງຄົນອື່ນບັດນີ້ນະ. ດຽວນີ້ຕູ້ວັງກໍຊິມາແນະນຳວິທີການອອກຈາກລະບົບເນາະ, ອອກຈາກລະບົບຄົນທີ່ວ່າເຂົານຳໃຊ້ເຟສຂອງເຮົາຫັ້ນນະ. ແລກໆກໍເຂົ້າໄປຢູ່ໃນເຟສຂອງເຮົານີ້ ແລ້ວບັດນີ້ມາຢູ່ທີ່ ມັນຈະມີຮູບອັນເຮົາຢູ່ດ້ານລຸ່ມນີ້ເນາະ, ເພາະຖ້າວ່າຜູ້ໃດທີ່ວ່າອັບເດດເວີຊັນໃໝ່ນີ້ນະ ເຂົ້າໄປແລ້ວກໍມັນຈັ່ງມີອັນ ເຮົາຈັ່ງເຫັນອັນ ເຮົາຈັ່ງເຫັນສາມຂີດຢູ່ດ້ານເທິງນີ້ເນາະ, ດ້ານເທິງນີ້. ຖ້າຫາກວ່າເປັນລະບົບໄອໂຟນ ມັນກໍຈະແຕກຕ່າງໜ້ອຍໜຶ່ງ. ຄລິກເຂົ້າໄປຢູ່ສາມຂີດນີ້ ແລ້ວກໍເລື່ອນຂຶ້ນໄປຫາຄຳວ່າຕັ້ງຄ່າ ຄືຕົວນີ້ເນາະ, ຕັ້ງຄ່າຄວາມເປັນສ່ວນຕົວນີ້ ຄລິກເຂົ້າໄປເລີຍ ແລ້ວກໍໄປທີ່ການຕັ້ງຄ່າ, ການຕັ້ງຄ່າຕົວນີ້ເນາະ, ຄລິກເຂົ້າໄປເລີຍ. ແລ້ວບັດນີ້ກະລົງໄປຢູ່ທີ່ມີເຄື່ອງໝາຍກະແຈ ກຸນແຈຕົວນີ້ ແລ້ວກະການຕວດສອບຄວາມເປັນສ່ວນຕົວ ຄລິກເຂົ້າໄປ ແລ້ວກະມາຢູ່ທີ່ເຄື່ອງກຸນແຈ ວິທີການຮັກສາບັນຊີຂອງຄຸນໃຫ້ປອດໄພຕົວນີ້ເນາະ, ເຂົ້າໄປແລ້ວກະຊິມາເບິ່ງຢູ່ທີ່ອຸປະກອນທີ່ຄຸນເຂົ້າສູ່ລະບົບ ຄລິກເຂົ້າໄປ. ນີ້ຄືຕອນນີ້ກະມີອັນການເຂົ້າສູ່ລະບົບເນາະ, ການເຂົ້າສູ່ລະບົບຄື Samsung Galaxy S24 Ultra ຕົວນີ້ກະເຂົ້າມື້ວານນີ້. ແລ້ວບັດນີ້ເຄື່ອງຂອງເຮົາຈະແມ່ນໂຕເທິງນີ້ເດ້, ອັນໂຕທີ່ວ່າມັນມີສີຂຽວຕົວນີ້ເປັນເຄື່ອງຂອງເຮົາທີ່ວ່າເຮົາກຳລັງນຳໃຊ້ເນາະ. ທັງສອງອັນຕົວນີ້ລົບຖິ້ມເລີຍ ທັງສອງດ້ານລຸ່ມຕົວນີ້ນະ, ຄືຕົວນີ້ກໍ Oppo A17K ກໍເປັນຫຼວງພະບາງລາວ ເຂົ້າມື້ວານນີ້ເນາະ. ໃຫ້ອອກຈາກລະບົບເລີຍ, ອອກຈາກລະບົບ. ຕູ້ວັງຈະອອກແຕ່ໂຕນີ້ເນາະ ເພາະວ່າອັນ ຈະອອກແຕ່ອັນດຽວນີ້ ເພາະວ່າໂຕນີ້ຍັງບໍ່ໄດ້ກວດເບິ່ງວ່າແມ່ນຂອງເຄື່ອງຂອງເຮົາບໍ່ ຫຼືວ່າເປັນເຄື່ອງຄົນອື່ນບໍ່. ໂຕ Oppo A17K ນີ້ ຖ້າວ່າເຮົາບໍ່ຮູ້ ຖ້າວ່າເປັນຄອມພິວເຕີເນາະ ມັນຈະມີຄຳວ່າ Windows ແລ້ວກໍມີຮູບຄອມພິວເຕີເນາະ, ແລ້ວກໍເຂົານຳໃຊ້ອັນໂທລະສັບເຄື່ອງໃດ ເຮົາກໍຈະເຫັນຢູ່ບ່ອນນີ້ແຫຼະເນາະ ເຄື່ອງຂອງເຂົາຫັ້ນນະ. ໃຫ້ເຂົ້າໄປແລ້ວກໍອອກຈາກລະບົບເລີຍ, ອອກຈາກລະບົບ ແລ້ວກໍອອກຈາກລະບົບ. ໃນເມື່ອເຮົາອອກຈາກລະບົບນີ້ ເຄື່ອງຂອງເຂົາຢູ່ພຸ້ນມັນກໍຈະອອກໄປນຳເລີຍເນາະ, ມັນຈະອອກໄປນຳເລີຍ. ເຂົາຈະເຂົ້າຫາບໍ່ໄດ້ເລີຍເຟສຂອງເຮົາຫັ້ນນະ. ເຮົາຕ້ອງກວດເບິ່ງ ມື້ໜຶ່ງສອງມື້ເຮົາຕ້ອງເຂົ້າໄປກວດເບິ່ງຕະຫຼອດເດ້. ຜູ້ໃດທີ່ວ່າບາງເທື່ອນີ້ມີຄົນນຳໃຊ້ເຟສຂອງເຮົາ ເຂົ້າສູ່ລະບົບຂອງເຮົາ ໂດຍທີ່ວ່າເຮົາກໍນຳໃຊ້ ເຂົາກໍນຳໃຊ້ຢູ່ພ້ອມກັນຫັ້ນນະ. ໃຫ້ນຳໃຊ້ແບບນີ້ນະ. ຄລິບນີ້ກໍຫວັງຈະມີປະໂຫຍດແກ່ກັບອັນຜູ້ທີ່ວ່ານຳໃຊ້ເຟສບຸກທຸກຄົນເນາະ. ສຳລັບຜູ້ໃດທີ່ວ່າຮູ້ສຶກແປກໆ ຮູ້ສຶກບໍ່ໝັ້ນໃຈວ່າເຟສຂອງຕົວເອງມີບັນຫາແບບໃດ ຢ້ານມີຄົນອື່ນນຳໃຊ້ບໍ່ ຢ້ານມີຄົນອື່ນແຮັກບໍ່ ແນວນີ້ນັ້ນ ກະລອງເຂົ້າໄປກວດເບິ່ງຕາມທີ່ວ່າຕູ້ວັງແນະນຳນີ້ເນາະ. ໂອເຄ ຂໍຂອບໃຈ.